ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ອາຈານຈະມາສືບຕໍ່ແກ້ບົດຝຶກຫັດຢູ່ໃນຊັ້ນ ມ.5 ສຳລັບວິຊາຟີຊິກນະ. ຕໍ່ຂໍ້ທີ 7 ຂໍ້ທີ 7 ນີ້ ຂໍ້ທີ 7 ນີ້ເນາະ. ຂໍ້ທີ 7 ນີ້ເພິ່ນເວົ້າວ່າລົດຖີບຄັນໜຶ່ງ ຈັນໂສ້ໃຫຍ່ມີ 51 ຄ້ຽວ ແລ້ວກະຈັນໂສ້ນ້ອຍມີ 17 ຄ້ຽວ. ຂໍ້ ກ ນີ້ແມ່ນເພິ່ນໃຫ້ເຮົາ ຖ້າເຮົາຖີບຈັນໂສ້ໃຫຍ່ໄປໄດ້ໜຶ່ງຮອບ ຖາມວ່າຕີນລົດຈະໄປໄດ້ຈັກຮອບ? ຖາມຫາ N ທີ 2 N 1 ນີ້ແມ່ນຂອງຈັນໂສ້ໃຫຍ່ N 2 ນີ້ແມ່ນຕີນລົດໃຫຍ່ນະ ຕີນລົດເລີຍບາດນີ້ນະ. ບາດນີ້ຂໍ້ ຂ ນີ້ ຖ້າໃນ 1 ນາທີຖີບຈັນໂສ້ໃຫຍ່ນີ້ໄປໄດ້ 30 ຮອບ 1 ນາທີໄປໄດ້ 30 ຮອບ ຖາມວ່າລົດຖີບຈະເຄື່ອນທີ່ດ້ວຍຄວາມໄວເທົ່າໃດ? ຮູ້ວ່າເສັ້ນຜ່າໃຈກາງຕິດຕີນລົດເນາະ ຕີນລົດຖີບແມ່ນ 650 ມິລລີແມັດ. ສະນັ້ນ ຂໍ້ນີ້ມັນ ເວລາເຮົາອ່ານໄປປຶບ ເຮົາຮູ້ວ່າຍາກບໍ່ໂຕນີ້ເນາະ? ຍອມຮັບວ່າ ຖ້າວ່າຜູ້ໃດບໍ່ເຄີຍແກ້ ແລ້ວກະຜູ້ໃດບໍ່ເຄີຍຜ່ານບົດຮຽນແບບນີ້ ມັນກະຍາກເກີນເນາະ. ແຕ່ວ່າຕາມທີ່ເຮົາມາເບິ່ງນີ້ກະ ມັນກະບໍ່ປານໃດເນາະ. ເຮົາມາເບິ່ງນຳກັນວ່າມັນຈະແກ້ ດຳເນີນການແກ້ໄປແບບໃດ. ຂໍ້ອັນນີ້ອາຈານກະໃຫ້ຮູ້ກ່ອນເນາະ. ແຕ່ວ່າມາຮອດນີ້ກະຍັງໃຫ້ ກະຍັງລັດສະໝີເນາະ ກະຍັງເສັ້ນຜ່າໃຈກາງຄື D ເທົ່າກັບ 650 ມິລລີແມັດ ແລ້ວກະເທົ່າກັບ ອາຈານຈະປ່ຽນເປັນແມັດເລີຍ 650 ຄູນໃຫ້ ມາຄູນໃຫ້ 10 ກຳລັງລົບ 2 ເນາະ ກຳລັງລົບ 3 ແມ່ນລົບ 2 ລົບ 3 ແມັດ. ອັນນີ້ແມ່ນຫົວໜ່ວຍຂອງ ຕົວນີ້ແມ່ນບໍ່ 650 ບໍ່? ເບິ່ງຄືນ 650 ນະ. ບາດນີ້ເຮົາ ຂໍ້ ກ ນີ້ເຮົາຈຳນວນຮອບຂອງຕີນລົດຖີບຈາກສູດເລີຍນະ ອາຈານຈະນຳໃຊ້ສູດເລີຍ. ສູດໂຕທີ່ເຮົາຈະໄດ້ໃຊ້ກໍຄື ໂຕນີ້ຢູ່ໃນບົດຮຽນໃນຊັ້ນ ມ.5 ນີ້ຄືກັນເນາະ. ເຮົາມີກໍຄື ຈາກສູດມຸມຟີນີ້ເທົ່າກັບເທົ່າໃດ? ເທົ່າກັບ S ໄລຍະຂອງມັນສ່ວນໃຫ້ລັດສະໝີ. ແຕ່ວ່າໂຕນີ້ ເວລາຈັນໂສ້ໃຫຍ່ປິ່ນກັບຈັນໂສ້ນ້ອຍປິ່ນ ໄລຍະຂອງມັນເທົ່າກັນ ໄລຍະ ຫຼື ຄວາມຍາວ ຫຼື ໄລຍະຫ່າງຂອງມັນເທົ່າກັນເນາະ. ສະແດງວ່າຕອນນີ້ເຮົາຕ້ອງຖອນເອົາຫຍັງກ່ອນ? ຕ້ອງຖອນເອົາ S ຕ້ອງຖອນເອົາ S ນີ້ເທົ່າກັບມຸມຟີກ່ອນ ມຸມຟີຄູນໃຫ້ລັດສະໝີ. ເຮົາຕ້ອງເອົາສູດໂຕນີ້ມາໃສ່ກ່ອນ. ແລ້ວບາດນີ້ຢູ່ລຸ່ມນີ້ເຮົາຈຶ່ງມີ ເຮົາມີນະ ເຮົາມີຫຍັງແດ່? ຫຼືວ່າໄດ້ເລີຍກໍໄດ້ ໄດ້ ໄດ້ນະ. ບາດນີ້ເຮົາໄດ້ເລີຍ ໄດ້ເລີຍຫຍັງ? ເອົາສູດໂຕນີ້ມາຂຽນ ເພາະວ່າໄລຍະຂອງມັນ ຄວາມຍາວຂອງມັນເທົ່າກັນເດ້ ຈັນໂສ້ໃຫຍ່ ແລ້ວກໍຈັນໂສ້ນ້ອຍເທົ່າກັນ ຄວາມຍາວ ຫຼື ຄວາມໄລຍະຫ່າງຂອງມັນ ແລ້ວກໍເທົ່າກັບ S2 S2 ນີ້ແມ່ນ ເວລານີ້ແມ່ນເຮົາຈະທຽບ ຫຼື ປຽບທຽບນີ້ແມ່ນໂອເມກາ ຫຼືວ່າ ບໍ່ແມ່ນ ມຸມຟີ 1 ມຸມຟີ 1 ແລ້ວກໍຄູນໃຫ້ລັດສະໝີ 1 ນີ້ລັດສະໝີ 1 ລັດສະໝີ 1 ແລ້ວກໍເທົ່າກັບເທົ່າໃດ? ເທົ່າກັບມຸມຟີ 2 ມຸມຟີ 2. ຕົວນີ້ເຮົາຈະອີງໃສ່ກັບບົດເລກມາກ່ອນເນາະ ຫຼັງຈາກນັ້ນແລ້ວເຮົາຈຶ່ງມາວາງໄດ້ຢູ່ບ່ອນນີ້ນີ້ແຫຼະ ເທົ່າສູ່ A2. ບາດນີ້ມຸມຟີນີ້ເທົ່າກັບເທົ່າໃດ? ອາຈານຈະຊຶ່ງວ່າຢູ່ເທິງນີ້ເລີຍເນາະ ຊຶ່ງວ່ານີ້ແມ່ນມຸມຟີນີ້ແມ່ນ ມຸມຟີນີ້ແມ່ນປິ່ນໄດ້ໜຶ່ງຮອບນີ້ແມ່ນ 2 ປີ N 2 ປີ N N ນີ້ແມ່ນຈຳນວນຮອບຂອງມັນ ແລ້ວມາແທນໃສ່ລຸ່ມນີ້ເລີຍເນາະ. ເອົາລູກສອນໄປອີກ ບາດນີ້ກໍຈະໄດ້ 2 ປີ 2 ປີ R1 R1 ໃສ່ N1 ໃສ່ N1 ແລ້ວກໍເທົ່າກັບ 2 ປີ 2 ປີ R 2PR2 ຄູນໃຫ້ N2 ຄູນໃຫ້ N2 ນີ້ ບາດນີ້ ເຊິ່ງວ່າເຮົາ ອາຈານຈະວາງເອົາເນາະ A ນີ້ເທົ່າກັບ 2PR ເນາະ ອາຈານຈະວາງແບບນີ້ໃສ່. ຍ້ອນຫຍັງອາຈານຈຶ່ງວາງແບບນີ້ໃສ່? ເພາະວ່າຈານໂສ້ມັນຈະເທົ່າກັບຕົວນີ້ເນາະ ລັດສະໝີຄູນໃຫ້ PR ກຳລັງ P ແລ້ວຄູນໃຫ້ສອງ ຕົວນີ້. ແລ້ວບາດນີ້ຈາກບານລົງລຸ່ມນີ້ແມ່ນເຮົາໃສ່ກໍຄື ເຮົາໄດ້ເລີຍບາດນີ້ນະ A1 ລະບາດນີ້ນະ ເຮົາປຽບເປັນ A1 A1 ລະຄູນໃຫ້ N N1 ອີກ ບາດນີ້ນະ N1 ແລ້ວກໍເທົ່າກັບ A2 ບາດນີ້ A2 ນະ N2 ອີກ. ບາດນີ້ເຮົາຈຶ່ງມາຖອນເອົາ N2 ຖອນເອົາ ບາດນີ້ນະ ຖອນເອົາ N2 ຖອນເອົາ N2 ເທົ່າກັບເທົ່າໃດ? N2 ນີ້ເອົາຕົວນີ້ ເອົາຕົວນີ້ມາຫານໃຫ້ R2 ມາຫານໃຫ້ R2 ເຮົາແທນຄ່າໃສ່ເລີຍ ບາດນີ້ໄດ້ລະ ບາດນີ້ນະ A1 ແມ່ນ 51 51 ຄູນໃຫ້ 10 ຄູນໃຫ້ໜຶ່ງ ເອົາມາຫານໃຫ້ 17 ບາດນີ້ເອົາສາມລະມູນ ສາມເຈັດ 21 ຂຽນ 1.2 ສາມໜຶ່ງສາມ ພໍດີ 51 ສະແດງວ່າອອກສາມຮອບ ສາມຮອບ ສາມຮອບ ປຶບ ໄດ້ລະຂໍ້ ກ ບາດນີ້ ມາຂໍ້ ຂ ຂໍ້ ຂ ນີ້ແມ່ນຊອກຫາ ຊອກຫາຄວາມໄວ ບາດນີ້ນະ ຄວາມໄວ ຄວາມໄວຂອງມັນເທົ່າກັບເທົ່າໃດນີ້? ມາເບິ່ງນຳກັນເບິ່ງນະ ຊອກຫາຄວາມໄວເນາະ ຄວາມໄວຂອງ ຄວາມໄວຂອງລົດຖີບ ນີ້ຈັກສູດເລີຍ ຈັກສູດຕົວໃດ? ນີ້ນະ ຈັກສູດ ສູດແມ່ນນຳໃຊ້ຕົວເທິງນີ້ ສູດຢູ່ນີ້ ນີ້ ສູດຢູ່ນີ້ນະ ສູດແມ່ນຕົວນີ້ ຕົວນີ້ນີ້ແຫຼະ ຕົວນີ້ກັບຕົວນີ້ກໍແມ່ນຄືກັນ ຈັກສູດກໍຄື ໂອ້ ຍັງເນາະ ຍັງອີກ ຍັງອີກ ອັນນີ້ແມ່ນ ຍັງ N2 ເຮົາຍັງບໍ່ໄດ້ຊອກນະ ຫາເທື່ອ ເພາະວ່າດຽວນີ້ເຂົາຖາມຫາ N2 ອີກບໍ່? ເບິ່ງບົດເລດູ ມີບໍ່? ຖາມຫາຄວາມໄວຊື່ຂອງມັນ. ໂອ້ ຢູ່ນີ້ແມ່ນຈັນໂສ້ໃຫຍ່ໄປໄດ້ 30 ຮອບ. ເຮົາມາຊອກຫາ N1 ກ່ອນ. ຕົວນີ້ແມ່ນ ເມື່ອກີ້ຈັນສັນຍະລັກໄດ້ N1. ຖ້າວ່າໃນ 1 ນາທີນີ້ ລົດຖີບມັນຈະ ຈັນໂສ້ຂອງມັນປິ່ນໄດ້ 30 ຮອບ ຂອງຈັນໂສ້ໃຫຍ່ ແລ້ວບາດນີ້ຕີນລົດເດ ມັນຈະປິ່ນໄປໄດ້ຈັກຮອບ? ຈຶ່ງເອົາຕົວນີ້ມາຄິດໄລ່ກັບຄ່າຂອງມັນເນາະ. ສະນັ້ນອາຈານຈະນຳໃຊ້ຕົວເທິງຄືກັນເນາະ A1 A1 ຄືກັນ. ໂອ້ ປ່ຽນຢູ່ໃສວະ? A1 ຂີ້ຄ້ານເອົາຕົວເທິງນີ້ມາແປງໃສ່ເລີຍເນາະ. ເອົາ A1 ແລ້ວກໍຖອນເອົາ N2 ແຕ່ບາດນີ້ຕົວນີ້ເຮົາມາປ່ຽນ ຕົວເທິງນີ້ແມ່ນ 30 ຖ້າວ່າ 30 ເອົາສາມ ຕົວນີ້ 51 ມາຫານໃຫ້ 17 ອອກຢູ່ສາມ ແລ້ວຄູນໃຫ້ 30 ອີກ ເອົາຢູ່ 90 ບາດນີ້ນະ ເອົາ 90 ຮອບ 90 ຮອບ N2 N2 ນີ້ເອົາຢູ່ 90 ຮອບ. ແລ້ວບາດນີ້ຍັງອີກ ຈັກສູດຕົວໃດອີກ? ຈັກສູດຕົວໃດ? ຈັກສູດ ຄືຕົວເມື່ອກີ້ອາຈານເວົ້າ V ເທົ່າກັບເທົ່າໃດ? V ນີ້ເທົ່າກັບໂອເມກາມາຄູນໃຫ້ລັດສະໝີ ແຕ່ວ່າໂອເມກາເທົ່າກັບເທົ່າໃດ? ໂອເມກາເທົ່າກັບ 2P NT ເທົ່າກັບຕົວນີ້ເນາະ ອາຈານຈະເອົາມາໃສ່ເລີຍນະ 2P P ຢູ່ໃສ P ຢູ່ນີ້ N N ແມ່ນ N2 ຫັ້ນແຫຼະ ເພາະວ່າເຮົາຊອກຫາ N2 ເດ້ N2 ມາຄູນໃຫ້ລັດສະໝີ ລະສ່ວນໃຫ້ T ບາດນີ້ໄດ້ລະ ເຊິ່ງວ່າຫຍັງ ເຊິ່ງວ່າລັດສະໝີນີ້ແມ່ນເທົ່າກັບເທົ່າໃດ? ລັດສະໝີນີ້ເທົ່າກັບ ເອົາສອງເທື່ອຂອງລັດສະໝີຊະ ອັນນີ້ນະ ສອງເທື່ອຂອງລັດສະໝີນີ້ເທົ່າກັບ D ເລີຍ ເທົ່າກັບ D ເລີຍ ນີ້ ໄດ້ລະ ບາດນີ້ນະ ເທົ່າກັບ D ແລ້ວບາດນີ້ ເອົາມາແທນໃສ່ ບາດນີ້ນະ ເອົາມາແທນໃສ່ແມ່ນ ເຮົາເອົາ V ເທົ່າກັບເທົ່າໃດ? 2P ເທົ່າກັບ D ສະແດງວ່າຍັງເຫຼືອຢູ່ P ຍັງເຫຼືອຢູ່ ໂອ້ ລືມນະ ເອົາຕົວຫານມາກ່ອນ ຍັງເຫຼືອຢູ່ PN 2 ນະ PN2 ຄູນໃຫ້ D ສ່ວນໃຫ້ T ແທນຄ່າໃສ່ບາດນີ້ນະ ແທນຄ່າໃສ່ P ແມ່ນເທົ່າກັບ 3.14 3.14 ຄູນໃຫ້ N2 ແມ່ນ 90 90 ມາຄູນໃຫ້ D D ແມ່ນເທົ່າກັບ 560 ຄູນໃຫ້ 10ກຳລັງລົບ 3 10ກຳລັງລົບ 3 ມາສ່ວນໃຫ້ 60 ເທົ່າກັບເທົ່າໃດ? ອາຈານຈະມາຄູນເບິ່ງກ່ອນເນາະ ຕົວນີ້ເປັນຕົວເລກສັບສົນ ແລ້ວກໍໄປເລກຈຸດອີກ 90 ເອົາ 3.14 3.14 ມາຄູນໃຫ້ 90 ຄູນໃຫ້ 650 ເທົ່າກັບຕົວນີ້ ຄູນໃຫ້ 0.001 ເທົ່າກັບ 183.69 ຫານໃຫ້ 60 ມາຫານໃຫ້ 60 ເທົ່າກັບ 3.0615 ເທົ່າກັບ 3.0615 ເອົາຄ່າເກືອບເທົ່າເລີຍຕົວນີ້ນະ ເອົາຄ່າເກືອບເທົ່າ ຄ່າເກືອບເທົ່າກັບ 3 ແມັດຕໍ່ວິ ສະແດງວ່າຄວາມໄວມັນຈະເທົ່າກັບ 3 ແມັດຕໍ່ວິ ເວລາມັນປິ່ນໄດ້ ເວລາມັນປິ່ນໄດ້ 30 ຮອບ 90 ຮອບ ຕົວນີ້ 90 ຮອບນີ້ໝາຍຄວາມວ່າແມ່ນຂອງຕີນລົດຖີບ ແລ້ວກະ 30 ຮອບນີ້ແມ່ນໝາຍຄວາມວ່າແມ່ນຈານໂຊະໃຫຍ່ປິ່ນໄດ້ 30 ຮອບ ແລະ ບາດນີ້ຄວາມໄວຂອງຕີນລົດມັນຈະແມ່ນ 3 ແມັດຕໍ່ວິ ສະນັ້ນຂໍ້ 7 ນີ້ອາຈານຈະແນະນຳ ແລ້ວກະສອນມາໝົດພຽງສ່ຳນີ້ ຕໍ່ໄປແມ່ນວິດີໂອຕໍ່ໄປ ອາຈານຈະມາແກ້ຕໍ່ຂໍ້ທີ 8 ຕໍ່ໄປນະ ສະນັ້ນວິດີໂອນີ້ຈົບພຽງສ່ຳນີ້ ຂໍຂອບໃຈ.